ສະບາຍດີ ພີ່ໆເພື່ອນໆທຸກທ່ານທຸກບ້ານ, ມື້ນີ້ຄຳຫຼ້າຈະພາພີ່ນ້ອງມາຊົມຄວາມສວຍງາມ ຮີດຄອງປະເພນີ ແລະ ວັດທະນະທຳຂອງແມ່ຍິງລາວເນາະ ພີ່ນ້ອງເນາະ. ເຊິ່ງມື້ນີ້ກໍເປັນວັນໜຶ່ງທີ່ມີຄວາມສຳຄັນ ກໍຄືວັນສ້າງຕັ້ງແມ່ຍິງລາວຄົບຮອບ 71 ປີ ພີ່ນ້ອງ. ຄຳຫຼ້າກໍມີໂອກາດໄດ້ມາເຂົ້າຮ່ວມການປາຖະກະຖາ, ຟັງການເລົ່າມູນເຊື້ອຄວາມເປັນມາຂອງແມ່ຍິງໃນສະໄໝກ່ອນເນາະ ຈົນຮອດປັດຈຸບັນ ພີ່ນ້ອງ. ມາເບິ່ງການຮັກສາຮີດຄອງປະເພນີວັດທະນະທຳອັນດີງາມ, ສ່ວນຫຼາຍກໍແມ່ນຜູ້ຍິງ ພີ່ນ້ອງ ທີ່ຮັກສາໄດ້. ອັນນີ້ກໍເປັນວຽກໜຶ່ງທີ່ສຳຄັນ ທີ່ພັກລັດເພິ່ນໃຫ້ຄວາມສຳຄັນຂອງແມ່ຍິງ, ເພາະວ່າແມ່ຍິງເປັນຈຸດລວມ, ເປັນສູນລວມຂອງຄອບຄົວ ແລ້ວກະການສ້າງສາພັດທະນາປະເທດຊາດເນາະ ພີ່ນ້ອງເນາະ. ມື້ນີ້ກໍຈະມີແຕ່ຄົນແຕ່ງຕົວແບບມໍລະດົກໂລກ ກໍຄືວ່າການເກົ້າຜົມ, ບ່ຽງແພ, ການນຸ່ງຜ້າສິ້ນເນາະ, ເພາະວ່າມັນເປັນວັນທີ່ມີຄວາມສຳຄັນ ແລ້ວກໍມີຊ່ວງເວລາທີ່ຍາວນານຫັ້ນນະເນາະ ພີ່ນ້ອງເນາະ, ກໍຄືວ່າຄົບຮອບ 71 ປີ ພີ່ນ້ອງ. ປ້າ ບໍ່ແມ່ນເລື່ອງງ່າຍໆເດີ້. ແຕ່ລະພາກສ່ວນ, ແຕ່ລະຫ້ອງການ, ແຕ່ລະບ້ານກໍໄດ້ມາເຂົ້າຮ່ວມຮັບຟັງການເລົ່າມູນເຊື້ອຈາກປະທານກອງປະຊຸມເນາະ ພີ່ນ້ອງເນາະ. ສ່ວນຫຼາຍກໍຈະເປັນເອື້ອຍນ້ອງແມ່ຍິງເດີ້ ພີ່ນ້ອງ ເຂົ້າຮ່ວມໃນງານນີ້ ເພາະວ່າເປັນງານແມ່ຍິງເດ້. ແລ້ວກໍຜູ້ຊາຍເພິ່ນກໍຈະມາໃນນາມອົງການ ຫຼືວ່າໃນນາມຫ້ອງການທີ່ເປັນແຂກຮັບເຊີນເນາະ ພີ່ນ້ອງ. ເບິ່ງແມ້ພີ່ນ້ອງ, ເບິ່ງນຳຄຳຫຼ້າເດ້. ແຕ່ລະຄົນມີແຕ່ຜູ້ງາມໆ ເກົ້າຜົມບ່ຽງແພ ຕາມຄວາມສະດວກ ຕາມເງື່ອນໄຂຂອງໃຜຂອງມັນນັ້ນແຫຼະເນາະ ພີ່ນ້ອງ. ແຕ່ວ່າໂດຍລວມແລ້ວ ການແຕ່ງຕົວແບບນີ້ຂອງຜູ້ຍິງນີ້ ຢູ່ໃນງານວັດ, ງານບຸນ, ງານບວດ, ງານດອງ ສ່ວນຫຼາຍກໍຈະນຸ່ງແບບນີ້ແຫຼະ ພີ່ນ້ອງ. ຈະມີຈຳນວນໜຶ່ງເນາະ ຜູ້ທີ່ເພິ່ນມັກນຸ່ງສົ້ງນຸ່ງຫຍັງ ອັນນີ້ກະສຸດແລ້ວເນາະ ພີ່ນ້ອງ. ແຕ່ວ່າຢູ່ໃນງານບວດ, ງານວັດ, ງານບຸນນີ້ 100 ເປີເຊັນແມ່ນນຸ່ງສິ້ນ ພີ່ນ້ອງເນາະ, ຖ້າວ່າເປັນຄົນລາວເດີ້ ອັນນີ້ນະ. ແຕ່ວ່າຄຳຫຼ້າກໍເຫັນວ່າແຂກຕ່າງດ້າວ, ທ້າວຕ່າງເມືອງ, ນັກທ່ອງທ່ຽວ ເພິ່ນມາທ່ຽວມາຫຼິ້ນ ແລ້ວເພິ່ນກໍມາຫຼົງໄຫຼໃນຄວາມງາມ, ມີຄວາມມັກຕໍ່ຮີດຄອງປະເພນີວັດທະນະທຳຂອງແມ່ຍິງລາວ. ເພິ່ນກໍຍັງມານຸ່ງສິ້ນບ່ຽງແພນຳໄດ໋ ພີ່ນ້ອງ. ວ້າ ອັນນີ້ກໍເປັນເອກະລັກທີ່ວ່າຢູ່ໃສກະຮູ້ເນາະ, ຖ້າວ່າການນຸ່ງສິ້ນບ່ຽງແພແບບນີ້ ແລ້ວກໍຈະເປັນແມ່ຍິງລາວ ພີ່ນ້ອງເອີຍ. ອັນນີ້ກໍເປັນຄວາມພາກພູມໃຈ, ເປັນເອກະລັກທີ່ພໍ່ແມ່ປູ່ຍ່າຕາຍາຍໄດ້ຮັກສາມາ ແລ້ວກໍສືບທອດມາຫາລຸ້ນລູກລຸ້ນຫຼານຈົນຮອດປັດຈຸບັນນີ້ແຫຼະເນາະ. ເພິ່ນກໍບໍ່ໄດ້ລະຮີດໝອງ, ບໍ່ໄດ້ລະຄອງເສົ້າວ່າຊັ້ນຊະ, ຍັງສົ່ງເສີມໃຫ້ຮັກສາປະເພນີວັດທະນະທຳອັນດີງາມນີ້, ໂດຍສະເພາະກໍຢູ່ຫຼວງພະບາງ ພີ່ນ້ອງ. ຫຼວງພະບາງຖືວ່າເປັນເມືອງມໍລະດົກ, ເປັນເມືອງທີ່ເອກອ້າງ, ເປັນເມືອງທີ່ມີນັກທ່ອງທ່ຽວມາທ່ຽວມາຊົມຫຼາຍທີ່ສຸດໃນປະເທດ ກໍແປວ່າແມ່ນເນາະ ພີ່ນ້ອງເນາະ. ກະຍ້ອນວ່າຮີດຄອງປະເພນີວັດທະນະທຳເປັນໜຶ່ງທີ່ດຶງດູດນັກທ່ອງທ່ຽວ ພີ່ນ້ອງ. ເປັນຕົ້ນແມ່ນການມາທ່ຽວປະເທດລາວ ແລ້ວກໍຈະເຫັນຜູ້ຍິງລາວນຸ່ງສິ້ນໄໝ ໄປວັດໄປວາ ຕັກບາດຢາດນ້ຳຊີ້ນະ ພີ່ນ້ອງ. ບວກກັບທິວທັດທຳມະຊາດທີ່ວ່າມີຄວາມສວຍງາມ ໂດຍທີ່ວ່າແບບເກົ່າເດີມ ແບບເກົ່າແກ່ ບໍ່ໄດ້ປັບປຸງ ຫຼືວ່າປ່ຽນແປງຫຍັງຫຼາຍນະ ພີ່ນ້ອງ. ອັນນີ້ກໍເປັນສິ່ງທີ່ສຳຄັນທີ່ວ່າພັກລັດເພິ່ນໃຫ້ແມ່ຍິງຮັກສາຮີດຄອງປະເພນີເນາະ ຕໍ່ໄປ ພີ່ນ້ອງເອີຍ. ບໍ່ເວົ້າຫຼາຍຢາຍຫ່າງ ພີ່ນ້ອງ, ໄປຊົມຄວາມສວຍຄວາມງາມພ້ອມກັນເລີຍເນາະ ພີ່ນ້ອງເນາະ. ຈັ່ງໃດກໍຝາກກົດໄລ, ກົດແຊ, ກົດ Subscribe ເພື່ອເປັນກຳລັງໃຈໃຫ້ຊ່ອງແພງຄຳຫຼ້າແດ່ເດີ້ ພີ່ນ້ອງເອີຍ. ຖ້າມີການເວົ້າ ຫຼືວ່າພາບໃດທີ່ບໍ່ເໝາະສົມ ຄຳຫຼ້າກໍຂໍອະໄພມາ ນະ ທີ່ນີ້ດ້ວຍນະຄະ. ໄປເບິ່ງບັນຍາກາດພ້ອມກັນເລີຍ ພີ່ນ້ອງ. ແຕ່ຜູ້ງາມໆ. ພາຍຫຼັງທີ່ປະຊຸມສຳເລັດແລ້ວກໍຊິມາຮັບປະທານອາຫານ ຫຼືວ່າກິນເຂົ້າຢູ່ທີ່ຮ້ານອາຫານອາລິສາ ອາຫານລາວ. ເຂົ້າມາກໍຊິປະມານນີ້ເດີພີ່ນ້ອງ. ໂອ້ ເພິ່ນກໍຕົກແຕ່ງເນາະ. ໂອ້ ງາມໄດ໋ນີ້ນະພີ່ນ້ອງ. ນີ້ເດີພີ່ນ້ອງ. ວ້າວ ແຕ່ວ່າຢູ່ໃສເນາະ ເພິ່ນຊິໃຫ້ເຮົານັ່ງຊັ້ນ. ປາດ ວ້າວ ໂອ້ ພີ່ນ້ອງ ເຂົ້າມາໃນຮ້ານກໍບັນຍາກາດການຕົກແຕ່ງກໍຊິແບບລາວໆ ເຕັມໄປດ້ວຍແບບນີ້ຄັກແບບນີ້. ໂອ້ ງາມໆ. ເອົາ ສອງຄົນນັ່ງແມ່ ນັ່ງນີ້ ນັ່ງນີ້ ນັ່ງນີ້. ໂອ້ ພີ່ນ້ອງງາມ. ໂອ້ ຄັກເລີຍບ່ອນນີ້ນະ. ຂໍຂອບຄຸນທຸກທ່ານທຸກບ້ານທີ່ໃຫ້ກຽດຕິດຕາມຮັບຊົມ. ຝາກກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ຄຳຫຼ້າໄດ້ເດີພີ່ນ້ອງ ເພື່ອຄຳຫຼ້າຈະໄດ້ມີກຳລັງໃຈໃນການຖ່າຍຄລິບງາມໆ ຮີດຄອງປະເພນີ ແລະ ວັດທະນະທຳຂອງແມ່ຍິງລາວ ຫຼືວ່າຂອງຫຼວງພະບາງ ມາຝາກມາຕ້ອນໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໃນຄລິບຕໍ່ໆໄປເນາະພີ່ນ້ອງເນາະ. ຂໍໃຫ້ທຸກທ່ານທຸກບ້ານຈົ່ງມີສຸຂະພາບແຂງແຮງ, ຄິດຫວັງສິ່ງໃດກໍຂໍໃຫ້ໄດ້ດັ່ງຄວາມມັກຄວາມປາດຖະໜາ ທຸກສິ່ງທຸກປະການເດີພີ່ນ້ອງເອີຍ. ຂອບຄຸນມາກໆນະຄະ ບາຍບາຍ. Thank you so much. ຂອບໃຈຫຼາຍໆເດີພີ່ນ້ອງ. ບາຍບາຍຈ້າ.